ມາຕໍ່ EP ທີ 28 ຂອງງົບ 35 ຫຼຽນເກັບກຳໄລມື້ລະສາມຫຼຽນ, ເຊິ່ງວ່າຮອບທີ່ແລ້ວເນາະ ທີ່ເຮົາເທຣດມາສະສົມກຳໄລໄດ້ຢູ່ທີ່ 2.65 ຫຼຽນ. ເອີ້ນວ່າເຮົາກໍຕ້ອງການພຽງແຕ່ອໍເດີດຽວເນາະ ຫຼືວ່າຮອບໜຶ່ງ ກໍຄືໃນການເຂົ້າມາເທຣດນະ ເຮົາຊະນະອໍເດີໜຶ່ງ ຫຼືວ່າຊະນະໄມ້ໜຶ່ງ ແລ້ວເຮົາຈະຢຸດເດ້ໃນຮອບໜຶ່ງເນາະ, ກໍຄືບໍ່ວ່າຈະວິນໄມ້ໜຶ່ງຫຼຽນ ຫຼືວ່າໄມ້ຄູນເງິນ ກໍແລ້ວແຕ່, ອັນນີ້ເປັນເງື່ອນໄຂຂອງເຮົາ. ເຊິ່ງວ່າໃນຮອບນີ້ເຮົາກໍຈະມາສືບຕໍ່ກັນເນາະ. ເອີ້ນວ່າກ່ອນອື່ນໝົດ ເວລາທີ່ເຂົ້າມາໃນຕະຫຼາດ ອັນດັບແລກເລີຍ ຊູຊີຈະປັບເງິນເນາະ, ອັນນີ້ຕ້ອງມາຈື່ຂຶ້ນຈື່ ເພາະວ່າເຮົາຈະເທຣດແບບຄູນເງິນເດ້ທຸກຄົນ. ປັບເງິນສາກ່ອນເນາະ ແລ້ວມາເບິ່ງຈັງຫວະນີ້ເນາະ, ເຮົາກໍບໍ່ຟ້າວເທຣດເທື່ອເນາະ. ຖ້າຖາມວ່າເຂົ້າອໍເດີໄດ້ບໍ່? ຈັງຫວະນີ້ກໍເຂົ້າໄດ້ເນາະ, ແຕ່ເຮົາຈະບໍ່ຟ້າວເທຣດເນາະ, ຈະບໍ່ຟ້າວອອກອໍເດີ. ກໍຄືເວລາທີ່ເຮົາເຂົ້າມາປັບເງິນແລ້ວ ເຮົາຈະເຂົ້າໄປເລືອກເບິ່ງສະກຸນຫຼຽນຕ່າງໆເນາະ, ກໍຄືມັນຈະມີຫຼາຍສະກຸນໃຫ້ເຮົາເລືອກເທຣດເນາະ. ນີ້ ທຸກຄົນສັງເກດເບິ່ງນີ້ ມັນມີຫຼຽນໂຕໃດແດ່ທີ່ຄ່ອນຂ້າງໂອເຄໃນຊ່ວງນີ້ເນາະ, ມັນມີຫຼຽນໂຕໃດແດ່ທີ່ມັນບໍ່ສະວິງແຮງໃນຊ່ວງນີ້ ເຮົາກໍເລືອກເທຣດໂຕນັ້ນເນາະ. ແລ້ວມີຫຼຽນໃດແດ່ທີ່ຕົງຕາມເງື່ອນໄຂທີ່ເຮົາຈະໃຊ້ເທັກນິກ ກໍຄືເງື່ອນໄຂເນາະທີ່ເຮົາວາງໄວ້ ກໍຄືມັນຕ້ອງເປັນສີດຽວ ລຽງດຽວເນາະ ສາມແທ່ງຂຶ້ນໄປ. ອັນນີ້ຢ້ຳວ່າຢ່າງຕ່ຳສາມແທ່ງຂຶ້ນໄປ ເພາະວ່າເຮົາຈະໃຊ້ເທັກນິກຕາມແທ່ງທຽນທຸກຄົນ. ຕາມແທ່ງທຽນຄືແນວໃດ? ຄືເປັນແທ່ງຂຽວກົດຊື້ ເປັນແທ່ງແດງກົດຂາຍເນາະ. ເຂົ້າໃຈງ່າຍໆແບບນັ້ນ. ດຽວເຮົາຈະມາເລືອກເບິ່ງກ່ອນວ່າມີຫຼຽນໂຕໃດທີ່ຄ່ອນຂ້າງໂອເຄບໍ່. ການທີ່ເຮົາເຂົ້າມາເບິ່ງເນາະວ່າ ອັນໃດທີ່ໂອເຄຫຼືບໍ່ໂອເຄ, ທີ່ຊູຊີວ່າໂອເຄ ໂອເຄນະ ກໍຄືເຮົາເຂົ້າມາຕະຫຼາດເນາະ ມາເບິ່ງແທ່ງທຽນ ພຶດຕິກຳແທ່ງທຽນ ກໍຄືເງື່ອນໄຂແລກກໍຄືຕ້ອງສາມແທ່ງຂຶ້ນໄປເນາະ. ແລ້ວເງື່ອນໄຂທີສອງກໍຄື ມັນຕ້ອງເປັນແທ່ງທຽນທີ່ສົມບູນ ແລ້ວກໍບໍ່ດີດໂຕແຮງເນາະ, ບໍ່ຖິ້ມໄສ້ຍາວເກີນໄປເນາະ. ຖິ້ມໄສ້ຍາວເກີນໄປກໍຄືໂຕນີ້ເນາະ, ທຸກຄົນສັງເກດເບິ່ງແທ່ງນີ້ເດີ ກໍຄືເປັນເນື້ອທຽນນ້ອຍໆເນາະ, ເປັນເນື້ອທຽນແດງໆນີ້ນ້ອຍໆ ແຕ່ວ່າມັນຖິ້ມໄສ້ຂຶ້ນເທິງໆຍາວໆ. ມັນຖິ້ມໄສ້ທາງເທິງ ສະແດງວ່າອະດີດຂອງມັນກໍຄືເຄີຍຂຶ້ນໄປລາຄາຢູ່ເທິງໆ ແລ້ວມັນທຸບລົງມາເປັນແດງເນາະ. ແລ້ວຄັນວ່າຖິ້ມໄສ້ທາງລຸ່ມເດ ກໍສັງເກດເບິ່ງນີ້ເນາະ, ກໍຄືມັນເຄີຍລົງມາຕ່ຳສຸດ ແລ້ວມັນດີດລາຄາຂຶ້ນໄປເປັນແທ່ງຂຽວເນາະ. ອັນນີ້ເອີ້ນວ່າສະວິງເດີ, ເອີ້ນວ່າເວລາທີ່ເຮົາມາເຈີກຣາຟລັກສະນະແບບນີ້ກໍບໍ່ຟ້າວເທຣດເທື່ອເນາະ, ແລ້ວກໍຕ້ອງໄດ້ເບິ່ງພ້ອມ. ຄັນຫາກວ່າມັນເປັນໄຊເວ ເຮົາກໍບໍ່ຄວນໃຊ້ເທັກນິກໂຕນີ້ເນາະ, ກໍຄືຕາມແທ່ງທຽນ ມັນຈະບໍ່ເວີກເດ້ທຸກຄົນເນາະ, ປະສິດທິພາບຂອງມັນຈະລົດລົງ. ເພາະສະນັ້ນເຮົາຕ້ອງໄປປັບເຊີໃຫ້ມັນຖືກເດ້ທຸກຄົນເດີ. ເທັກນິກຊິເວີກຫຼືບໍ່ເວີກ ກໍຂຶ້ນກັບຜູ້ໃຊ້ເນາະ, ຂຶ້ນກັບຊ່ວງຕະຫຼາດທີ່ເຮົາປັບໃຊ້ເດີ. ກໍຄືໃນຊ່ວງນີ້ທີ່ຊູຊີມາສັງເກດເບິ່ງ ກໍຄືມີ BNB ເນາະ ທີ່ຄ່ອນຂ້າງໂອເຄ. ດຽວຊູຊີຈະເລີ່ມເຂົ້າອໍເດີນີ້ກັນເນາະ, ຖ້າຫາກວ່າເປັນແທ່ງທຽນທີ່ສົມບູນ. ໂອເຄ ອໍເດີນີ້ຕາມຂາຍລົງໄປເນາະ ທີ່ວ່າເປັນແທ່ງແດງ, ແຕ່ຊ່ວງນີ້ມັນມີແນວຮັບຢູ່ນີ້ເດີທຸກຄົນເດີ, ມີແນວຮັບ ແນວຮັບນ້ອຍໆເນາະ. ແຕ່ຊູຊີຄິດວ່າໃນຊ່ວງນີ້ມັນອາດຊິບໍ່ຢູ່ແລ້ວລະ ແນວຮັບໂຕນີ້ເນາະ, ແນວຮັບໂຕນີ້ ກົ້ນແທ່ງທຽນໂຕນີ້ ມັນຈະລົງມາຫາແນວຮັບໂຕທີ່ຕ່ຳກວ່າເດີ ຫຼືວ່າອະດີດລາຄາໂຕທີ່ມັນເຮັດໄວ້ຕ່ຳກວ່າເນາະ. ກໍລອງມາລຸ້ນເບິ່ງວ່າຊິເປັນແນວໃດ. ຖ້າຫາກວ່າວິນອໍເດີໜຶ່ງເລີຍແຮ່ງດີນະທຸກຄົນເນາະ, ວິນອໍເດີແລກເລີຍ ເຮົາກໍຢຸດເລີຍ ແລ້ວເຮົາກໍຈະບໍ່ສ່ຽງທີ່ຈະຄູນເງິນ ເອົາເງິນ ເອົາງົບຂອງເຮົາໄປສ່ຽງກັບການແຕກ ການລ້າງພອດອີກນະທຸກຄົນເນາະ. ກໍຄືອໍເດີແລກສຳຄັນສະເໝີ ດັ່ງທີ່ຊູຊີເວົ້າມາຫຼາຍໆຄລິບ, ອໍເດີແລກນີ້ສຳຄັນສະເໝີ. ຖ້າຫາກວ່າເຮົາມີໂອກາດໜ້ອຍ ໂອກາດຫຼາຍກໍຢ່າ, ຖ້າຫາກວ່າເຮົາຈະອາໄສພຽງແຕ່ອໍເດີດຽວແລ້ວພັກ ເຮີວິນອໍເດີແລກແລ້ວແຮ່ງດີເນາະ. ຖ້າຖາມວ່າເຮົາສາມາດເຮັດໄດ້ທຸກຮອບບໍ່? ເປັນໄປໄດ້ບໍ່? 100% ບໍ່ ທີ່ວ່າຈະວິນອໍເດີແລກຕະຫຼອດ? ອັນນີ້ມັນເປັນໄປບໍ່ໄດ້ເນາະ, ບໍ່ມີອັນໃດມາກາຣັນຕີ 100% ວ່າ ເຮົາຊິຊະນະອໍເດີແລກ 100% ຫຼືວ່າຊະນະອໍເດີແລກສະເໝີໄປ, ມັນບໍ່ແມ່ນເນາະ. ຄັນຫາກວ່າເຮົາບໍ່ຊະນະອໍເດີແລກ ເຮົາກໍອາໄສຄູນເງິນເອົາ, ເພາະວ່າການເທຣດນີ້ບໍ່ມີໃຜທີ່ວ່າຊິສາມາດຄາດການລາຄາ ວິເຄາະລາຄາແບບແມ່ນຢຳເປະໆໄດ້ 100% ບໍ່ມີໃຜເນາະທຸກຄົນເນາະ. ອັນນີ້ຕ້ອງຮູ້ໄວ້ກ່ອນເລີຍ, ບໍ່ມີໃຜວ່າຊິວິນທຸກອໍເດີ. ເພາະສະນັ້ນທີ່ຊູຊີມາເຮັດຄລິບລັກສະນະແບບນີ້ເນາະ ກໍຄືເທຣດແບບຄູນເງິນ ເຮັດເປັນແນວທາງໃຫ້ທຸກຄົນໄດ້ເຫັນນຳດຽວເນາະ ວ່າເປັນແນວໃດ ຊູຊີຈຶ່ງແບບເລືອກທີ່ຈະມາເທຣດແບບຄູນເງິນໄລຍະຍາວ ຈຶ່ງຢູ່ລອດ ກໍຍ້ອນວ່າເຮົາບໍ່ສາມາດທີ່ຈະຊະນະທຸກອໍເດີນັ້ນເອງທຸກຄົນເນາະ. ດຽວຊູຊີຈະຍົກຕົວຢ່າງເນາະ, ຖ້າຫາກວ່າເຮົາເທຣດເນາະ ສົມມຸດວ່າມີງົບ 35 ຫຼຽນ ເຮົາອອກອໍເດີໄມ້ລະ 5 ຫຼຽນເນາະ, ອອກສະເໝີ ກໍຄືບໍ່ຄູນເງິນ ບໍ່ຫຼຸດບໍ່ລື່ນນັ້ນ ໄມ້ລະ 5 ຫຼຽນ ໄມ້ 5 ຫຼຽນ. ອັນນີ້ຖ້າຖາມວ່າເທຣດແນວໃດຈະໄດ້ກຳໄລ ກໍຄືວິນເຣດເນາະ ອັດຕາຊະນະຂອງເຈົ້າຕ້ອງສູງເນາະ, ກໍຄືຕ້ອງຫຼາຍກວ່າເສຍນັ້ນເອງທຸກຄົນ, ຕ້ອງຫຼາຍກວ່າເສຍເດີ. ຖ້າຫາກວ່າວິນເຣດເນາະ ອັດຕາຊະນະໂຕນີ້ຂອງເຈົ້ານະ ອັດຕາຊະນະນີ້ມັນນ້ອຍກວ່າເສຍ ລະແມ່ນເຈົ້າບໍ່ມີກຳໄລເດັດຂາດເນາະ, ເຈົ້າບໍ່ມີກຳໄລເດັດຂາດ. ເຮົາຕ້ອງແບບໃຫ້ມີອັດຕາຊະນະນີ້ສູງກວ່າເສຍຈຶ່ງໄດ້ກຳໄລ ຖ້າຫາກວ່າຈະເດີນເງິນສະເໝີເດີ. ແຕ່ກໍລະນີທີ່ວ່າເຮົາເທຣດແບບຄູນເງິນ ບາດນີ້ງົບ 35 ຫຼຽນ ຊູຊີມີໂອກາດຫ້າເທື່ອເນາະ, ກໍຄືບໍ່ຈຳເປັນຕ້ອງຊະນະທຸກອໍເດີກໍໄດ້ກຳໄລເນາະ. ກໍຄືເງື່ອນໄຂມັນມີຢູ່ວ່າເຮົາຕ້ອງບໍ່ພາດຫ້າໄມ້ຕິດຕໍ່ດຽວ, ພາຍໃນຫ້າໄມ້ນີ້ເຮົາຕ້ອງໄປວິນໄມ້ເລີໄມ້ໜຶ່ງເນາະ, ເຮົາກໍສາມາດສ້າງກຳໄລໄດ້ແລ້ວ. ສົມມຸດວ່າຊູຊີພາດສີ່ໄມ້ ໄປວິນໄມ້ທີຫ້າ ກໍໄດ້ກຳໄລເນາະ, ເພາະວ່າມັນອາໄສຫັກລ້າງກອບກູ້ຕົ້ນທຶນທີ່ເຮົາສູນເສຍໄປ ແລ້ວກໍສ້າງກຳໄລກັບມານັ້ນເອງ ໃນການເທຣດແບບຄູນເງິນເນາະ. ເຊິ່ງວ່າຊູຊີກໍຈະອະທິບາຍລັກສະນະແບບນີ້ສັ້ນໆເນາະ, ດຽວເຮົາຈະມາພັກຊ່ວງກ່ອນ ແລ້ວຈະໄປເທຣດ EP ຕໍ່ໄປວ່າຈະເປັນແນວໃດເນາະ. EP ນີ້ກໍໄດ້ກຳໄລຕາມເປົ້າ. ຢ່າລືມເນາະ ເວລາທີ່ເຮົາໄດ້ກຳໄລ ເຮົາຕ້ອງເກັບເອົາໄວ້ເດີທຸກຄົນເດີ. ຕົວນີ້ຈະບໍ່ເອົາໄວ້ຢູ່ນີ້ເນາະ ເຮົາຈະເອົາພຽງແຕ່ຕົ້ນທຶນທີ່ເຮົາຊິເທຣດໃນງົບເທົ່າເລີ ຫຼືວ່າໃນຮອບຕໍ່ໄປຫັ້ນ ຈົ່ງໄວ້ ແລ້ວເຮົາກໍມາປັ້ນຕໍ່ໄປ.